ສະບາຍດີ, ຂໍນຳສະເໜີການສ້າງແບບຈຳລອງໂມເລກຸນ. ອຸປະກອນທີ່ນຳໃຊ້ປະກອບມີ ໜ່ວຍຈຳລອງອາໂຕມສີດຳ, ໜ່ວຍຈຳລອງອາໂຕມສີແດງ, ໜ່ວຍຈຳລອງອາໂຕມສີຂຽວ, ສີຟ້າ, ສີເຫຼືອງ, ສີມົ່ນ, ສີຂາວ. ທ່ອນຢາງພັນທະ. ສຳລັບວິທີປະຕິບັດ ແມ່ນເຮົາຈະເອົາໜ່ວຍຈຳລອງອາໂຕມມາຕໍ່ໃສ່ກັນໂດຍທ່ອນຢາງພັນທະ, ໂດຍໃຫ້ຄ່າພັນທະຂອງກາກບອນເທົ່າກັບສີ່ຄ່າສະເໝີ, ເພາະກາກບອນໃນທາດປະສົມອົງຄະທາດມີຄ່າເຄມີເທົ່າກັບສີ່. ກ່ອນຈະຕໍ່ໜ່ວຍຈຳລອງອາໂຕມໃສ່ກັນ, ເຮົາຕ້ອງຮູ້ສູດໂມເລກຸນຂອງມັນກ່ອນ, ເພື່ອວ່າຈະໄດ້ຮູ້ຈຳນວນໜ່ວຍຈຳລອງອາໂຕມຂອງກາກບອນ ແລະ ໜ່ວຍຈຳລອງອາໂຕມຂອງຮີໂດຣເຊນ. ຕົວຢ່າງ, ທາດເມຕານມີສູດໂມເລກຸນຄື CH4, ສະນັ້ນ ໜ່ວຍຈຳລອງອາໂຕມທີ່ເປັນກາກບອນແມ່ນມີໜຶ່ງໜ່ວຍ, ສ່ວນໜ່ວຍຈຳລອງອາໂຕມທີ່ເປັນຮີໂດຣເຊນແມ່ນມີສີ່ໜ່ວຍ. ເຊັ່ນ ທາດເມຕານ ເຮົາໃຫ້ໜ່ວຍຈຳລອງອາໂຕມສີດຳໜຶ່ງໜ່ວຍແທນອາໂຕມກາກບອນ, ໃຫ້ໜ່ວຍຈຳລອງອາໂຕມສີຂາວສີ່ໜ່ວຍແທນອາໂຕມຮີໂດຣເຊນ, ຫຼັງຈາກນັ້ນນຳມາຕໍ່ເຂົ້າກັນໂດຍທ່ອນຢາງພັນທະ. ແລ້ວເຮົາຈະໄດ້ແບບຈຳລອງໂມເລກຸນຂອງເມຕານ ຄືກາກບອນໜຶ່ງອາໂຕມ, ຮີໂດຣເຊນສີ່ອາໂຕມ, ໂດຍກາກບອນຈະມີສີ່ຄ່າເທົ່າກັບຄ່າເຄມີຂອງມັນ. ນີ້ແມ່ນບັນດາແບບຈຳລອງໂມເລກຸນຂອງທາດຕ່າງໆ ຫຼັງຈາກເອົາໜ່ວຍຈຳລອງອະຕອມມາຕໍ່ເຂົ້າກັນ.